ແຂວງຜົ້ງສາລີ ປາຖະກະຖາມູນເຊື້ອບັນສາທາລະນະສຸກຄົບຮອບ 60 ປີ. ໃນວັນທີ 18 ມິຖຸນາ 2025 ນີ້ ທີ່ສະໂມສອນໃຫຍ່ບ້ານພູເໜືອ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາເລົ່າມູນເຊື້ອບັນສາທາລະນະສຸກຄົບຮອບ 60 ປີ, ວັນທີ 18 ມິຖຸນາ 1956 ຫາ 18 ມິຖຸນາ 2025 ຂຶ້ນ, ໂດຍການເປັນປະທານ ແລະ ປາຖະກະຖາຂອງທ່ານ ຄຳລິນ ໄຊອີສານ ຮອງເຈົ້າແຂວງ ຜູ້ຊີ້ນຳຂົງເຂດປະຊາຊົນສັງຄົມແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ດຣ ຊົມພູ ແກ້ວພະຍາ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີທ່ານ ບຸນດຳ ທຳມະໄຈ ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນເມືອງບຸນເໜືອ, ມີພະນັກງານວິຊາການພະແນກສາທາລະນະສຸກແຂວງ, ໂຮງໝໍແຂວງ, ຫ້ອງການສາທາລະນະສຸກເມືອງບຸນເໜືອເຂົ້າຮ່ວມ. ໃນພິທີ ທ່ານ ຄຳລິນ ໄຊອີສານ ຮອງເຈົ້າແຂວງ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມແຂວງຜົ້ງສາລີ ໄດ້ຂຶ້ນປາຖະກະຖາຍົກໃຫ້ເຫັນເຖິງມູນເຊື້ອ ປະຫວັດຄວາມເປັນມາຂອງການກຳເນີດບັນແພດລາວ ແລະ ຜົນງານຂອງພະນັກງານແພດໝໍຂອງລາວຕະຫຼອດໄລຍະຜ່ານມາ ທີ່ໄດ້ເສຍສະຫຼະອຸທິດສະຕິປັນຍາ ແລະ ເຫື່ອແຮງຂອງຕົນໃນການປະຕິບັດໜ້າທີ່ປິ່ນປົວ ແລະ ຮັກສາສຸຂະພາບຂອງປະຊາຊົນບັນດາເຜົ່າ, ເຮັດໃຫ້ປະຊາຊົນມີສຸຂະພາບທີ່ດີ. ກ່ຽວກັບວັນປະຫວັດສາດດັ່ງກ່າວ, ຫຼາຍປະເທດແມ່ນໄດ້ຖືເອົາວັນທີ 30 ມີນາ ປີ 1933 ເປັນວັນນຳໃຊ້ຢາສະຫຼົບທົ່ວໄປໃນການຜ່າຕັດ ແລະ ໄດ້ຖືເປັນວັນແພດໂລກ. ຈັນຍາບັນແພດໂລກແມ່ນສືບທອດປະຕິບັດຕາມຄຳປະຕິຍານເຈັດຂໍ້ຂອງທ່ານ ຮິບໂປກຣາດ ເຊິ່ງເປັນທ່ານໝໍຜູ້ທີ່ຍິ່ງໃຫຍ່ໃນສະໄໝກຣີກບູຮານ, ຜູ້ເປັນບິດາຂອງແພດໂລກທີ່ໄດ້ສາບານຕົນເອງ ເພື່ອກອບກູ້ຊີວິດມວນມະນຸດໃຫ້ພົ້ນຈາກໂລກໄພໄຂ້ເຈັບທັງປວງ ແລະ ເພື່ອໃຫ້ແພດໝໍໃນທົ່ວໂລກໄດ້ປະຕິຍານຕາມເນື້ອໃນຂອງຄຳປະຕິຍານນັ້ນ. ອັນແມ່ນກົກເຄົ້າຂອງຈັນຍາບັນແພດຈົນເຖິງປັດຈຸບັນ. ຈາກນັ້ນແຕ່ລະຊາດກໍໄດ້ກຳນົດໃຫ້ມີວັນແພດຂອງຕົນ, ໂດຍສະເພາະແມ່ນ ສປປ ລາວ ໄດ້ຖືເອົາວັນທີ 18 ມິຖຸນາ 1965 ແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງ, ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກເພື່ອຮັບໃຊ້ພົນລະເຮືອນ, ເປັນວັນແພດແຫ່ງຊາດລາວ. ປັດຈຸບັນປ່ຽນຊື່ມາເອີ້ນວ່າວັນສາທາລະນະສຸກລາວ. ພ້ອມນີ້ທ່ານ ດຣ ຊົມພູ ແກ້ວພະຍາ ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ຂຶ້ນເລົ່າມູນເຊື້ອວັນສ້າງຕັ້ງສາທາລະນະສຸກແຂວງຜົ້ງສາລີ ເຊິ່ງສ້າງຕັ້ງຂຶ້ນໃນປີ 1960 ເຊິ່ງໃນຊ່ວງກອງປະຊຸມໃຫຍ່ຄັ້ງທີ 1 ຂອງພັກໃນຊຸມປີ 1960 ຫາ 1966 ພະແນກສາທາລະນະສຸກແຂວງໄລຍະສ້າງຕັ້ງທຳອິດຕັ້ງຢູ່ບ້ານຫ້ວຍປາ ເມືອງຂວາ ມີຊື່ວ່າໂຮງໝໍແຂວງຜົ້ງສາລີ, ໂດຍແມ່ນທ່ານໝໍ ທິບ ພົມມີ ເປັນຫົວໜ້າ ແລະ ທ່ານໝໍໄກສອນເປັນຮອງ, ທ່ານໝໍນາງ ຜິວ ແສນວົງ ເປັນຄະນະ. ພ້ອມນີ້ຍັງມີໂຮງຮຽນສ້າງແພດຊັ້ນຕົ້ນແຫ່ງ. ໂອກາດນີ້ຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງໃຫ້ແກ່ບຸກຄົນດີເດັ່ນໃນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາແຂວງຜົ້ງສາລີ ປະຈຳປີ 2023. ໃນນີ້ພະແນກສາທາລະນະສຸກແຂວງ ຄົບສອງທ່ານ, ຮອງຫົວແຂວງ 11 ທ່ານ ແລະ ມອບໃບຍ້ອງຍໍຂອງທ່ານເຈົ້າເມືອງບຸນເໜືອໃຫ້ແກ່ກົມກອງ, ບຸກຄົນ ແລະ ບ້ານທີ່ມີຜົນງານດີເດັ່ນ ໄດ້ປະກອບສ່ວນໃນການປົກປັກຮັກສາ ສ້າງສາພັດທະນາປະເທດຊາດປະຈຳປີ 2023 ອາທິດທີ 2.